ສະບາຍດີທ່ານຜູ້ຊົມເນາະ ພົບກັນອີກກັບແຄມຂອງອິນດີ້ນຳ. ມື້ນີ້ຊິພາມາໃສ່ເບັດນີ້ນະ ເບັດປາ ປາກົດນະ ໃສ່ເຫຍື່ອເຂັງນ້ອຍນີ້ນະ ເຂັງນ້ຳຂ້ອນ. ແມ່ນ ເຂັງນ້ອຍ. ໂອ້ ນ້ຳຍັງຫຼາຍ ເຫັນບໍ່ ເຫັນບໍ່? ໂອເຄ ໂອເຄ ຊັດບໍ່? ເຫັນ ຕົວນ້ອຍໆ ນີ້ລະ ຊິໃສ່ເລາະ ນີ້ລະ ບໍລິເວນເພິ່ນຊິໃສ່. ນີ້ແມ່ນແຄມແມ່ນ້ຳຂອງເນາະ ຕາເວັນກໍຊິຕົກດິນແຫຼະ. ເບິ່ງທິວທັດຈັກໜ່ອຍ. ນີ້ລະ ຕາມເລາະໆ ນີ້ລະ ທາງປ່າທາງທາງນຳລົງໄປໃສ່ ມັນຫົກຫຼາຍພີ່ນ້ອງ. ໄປຊິໃສ່ແລ້ວນະ ມືດນີ້ ມືດແລ້ວກໍໄຟແລ້ວສ່ອງໄວ້ນຳ. ເລີ່ມໃສ່ມາປະມານ ໂອ້ ຢາກພໍ 10 ຫຼືບໍ່ຢາກບໍ່? ໃສ່ເມື່ອກີ້ມັນກໍສີ່ ເບິ່ງ ນີ້ຊຽນເຕົາເພິ່ນເຮັດ ນັ້ນແຫຼະ ລົງແລ້ວຫຼັງໜຶ່ງຢູ່ນີ້ ເບິ່ງວ່າຊິໝານບໍ່ມື້ອື່ນ ມື້ອື່ນມາຢາມ ເຊົ້ານີ້ຜົນງານດີຢູ່. ຈັ່ງຊີ້ລະບັນຍາກາດ ໂອ້ ດີຫຼາຍພີ່ນ້ອງເອີຍ. ຊຽນເພິ່ນວ່າເດັດຢູ່ນີ້. ຮຽບຮ້ອຍແມ່ນບໍ່ນະ? ຮຽບຮ້ອຍແມ່ນບໍ່? ໂອ້ ຫວັງຜົນເລີຍເນາະ ໃສ່ເຂົ້າໄປແລ້ວນີ້. ໝ່ອງນີ້ເດີ ບໍ່ທາງໃສ່ບໍ່? ມັນຢູ່ຊຽນ ຊຽນເຕົາເຮົາ. ໄດ້ ໄດ້ ນີ້ ໃສ່ອີກບາດໜຶ່ງພີ່ນ້ອງ ໃສ່ອີກຫຼັງໜຶ່ງ. ເບັດມັນລວມກັນແລ້ວປະມານເທົ່າໃດມື້ນີ້? ຂອງຂ້ອຍ 19 50 ເປັນ 69. ໂອ້ ເບັດ 69 ເລກງາມເດີພີ່ນ້ອງເອີຍ. ເອົາ ໃສ່ໄປເລື້ອຍໆ. ໂອ້ ນ້ຳເລິກເຕີບເດີພີ່ນ້ອງນີ້ ໝ່ອງນີ້ ຕື່ມນະ. ມື້ວານນີ້ໃສ່ຮອດໃສ? ຈຸ່ມນະ ແຖວເທິງບໍ່ໄດ້ໃສ່ບໍ່ວານນີ້? ໃສ່ຮອດນີ້ແຫຼະ ຮອດທ່າເຮືອໄອ້ປາ ຮອດນີ້ນີ້. ໂອ້ ມື້ນີ້ໃສ່ເລາະຂຶ້ນເທິງເລີຍບໍ່? ລຸ່ມບໍ່ໄດ້ ບໍ່ອັນນັ້ນເດ້ວານ ສາມໂຕທາງລຸ່ມນະ. ຕາຝັ່ງມັນຊັນບໍ່? ມັນໄປຍາກ ນະ ມັນໄປຍາກ ມັນຊັນໂພດ. ຄັນແມ່ນໃສ່ຕັ້ງແຕ່ນ້ຳຢູ່ເທິງ ໂອເຄ. ຖ້າຂີ່ເຮືອເດ້ ດີບໍ່? ຂີ່ເຮືອນີ້ດີ ນີ້ເນາະ ອອກໄປດອນຈັ່ງຊີ້ເນາະ. ໂອ້ ຄັກເດ້ ຂີ່ເຮືອນີ້. ມື້ວານນີ້ອັນບໍ່ວ່າງ ມື້ວານນີ້ໄປແລ່ນເຮືອຄິວເນາະພີ່ນ້ອງ ບຸນຊ່ວງເຮືອ ໄປແລ່ນພໍໄດ້ເງິນຊື້ຢູ່ຊື້ກິນ ໃສ່ນ້ຳມັນລົດຊັ້ນລະ ບໍ່ໄດ້ມາໃສ່ເບັດ. ນີ້ລະ ຊຽນເຕົາເພິ່ນມາໃສ່ຜູ້ດຽວມື້ວານນີ້ ໂອ້ຍ ມີໂຕໃຫຍ່ໆ. ວ້າວ ນ້ຳມັນກໍລົງບໍ່ໄວປານໃດຫັ້ນນະ ປະມານມື້ໜຶ່ງນະ ສອງຂໍ້ມືນະ ຖືວ່າຫຼາຍແລ້ວ. ໂອ້ ຕາເວັນກໍລົງມິດແລ້ວ ບາດນີ້ເລີ່ມຄ່ຳແລ້ວເດີພີ່ນ້ອງເດ້. ໃສ່ກໍເພິ່ນຊິແລ້ວກໍມືດແລ້ວ ຊິໄດ້ຍັງໂຄມແລ້ວໃສ່ນີ້. ເບັດກໍຍັງ ເອົາມາດູ ເບັດໜຶ່ງໂຕ ພຸ້ນນະ. ໂອ້ ຍັງອີກປະມານ 50 ກວ່າໆ. ຕອນນີ້ກໍມັນຊິມືດແລ້ວລະ ບັນຍາກາດມັນໄດ້ນະ. ຄ່ຳແລ້ວ ໂອ້ຍ ຄ່ຳແລ້ວ ລົງວັງໆແລ້ວບາດນີ້. ນີ້ ທາງໝູນໄປເລື້ອຍໆ ນີ້ ທະລຸອີກ ທ່າເຮືອພີ້ແຫຼະ ທາງອອກແບກ ເຂົ້າໄປມັນງ່າຍ. ຄ່ຳລົງແລ້ວ ລົງມາໃສ່ນີ້ອີກນີ້. ເຈົ້າ ຕອນນີ້ມັນກໍຄ່ຳແລ້ວເນາະພີ່ນ້ອງເນາະ ຄ່ຳຊິມືດເລີຍ. ຄັນຊັ້ນມາຮອດນີ້ກໍ ທາງເຮົາກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ເພາະວ່າມັນຄ່ຳແຮງແລ້ວພີ່ນ້ອງເອີຍ ມືດແລ້ວ ຢ້ານພາບມັນບໍ່ແຈ້ງນະ. ຊິມາໃສ່ນີ້ ຂ້າມໄປໃສ່ຫັ້ນນະ ຂຶ້ນໄປເທິງພຸ້ນລະ ເລາະໄປເທິງສຸດພຸ້ນລະ ຈົນໝົດເບັດນະ. ມາຮອດນີ້ກະ ຄລິບເຮົາກໍຊິໄດ້ຈົບພຽງເທົ່ານີ້ເນາະເຈົ້າເນາະ. ຈັ່ງໃດກໍຢ່າລືມກົດຕິດຕາມ ກົດໄລ ກົດແຊນຳເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ອັນຕາມຄລິບຕໍ່ໄປເນາະ. ເບິ່ງວ່າຄລິບຕໍ່ໄປຊິເປັນອີ່ຫຍັງນະ ວິທີການຫາປາບໍ່ ຫຼືວ່າວິຖີຊີວິດນີ້ລະ ບ້ານນອກບ້ານນາເຮົາ ການຫາຢູ່ຫາກິນເນາະ. ຈັ່ງຊີ້ລະພີ່ນ້ອງເອີຍ. ເດັດ. ເອົ້າ ຊິໄດ້ຈົບພຽງເທົ່ານີ້ເນາະ. ສະບາຍດີ.